ມຶງຈະເອົາສະຫຼາມມາຝາກ. ບາງຄົນຊິມີເນາະ ເຄື່ອງປຣິນເຕີແຕ່ລະລຸ້ນຢູ່ໃນຫ້ອງການ. ສ່ວນຂ້າພະເຈົ້າເອງໃຊ້ Epson L3110 ເນາະ ເປັນແບບນີ້. ຫຼາຍໆຄົນຊິຖາມວ່າ ໂອ້ ເຮົາຈັກສະແກນເອກະສານລົງຄອມເຮັດຈັ່ງໃດວະ ມັນຄືບໍ່ມີປຸ່ມກົດສະແກນວະ? ແຕ່ວ່າຄອມບາງໜ່ວຍມັນກະຕິດຕັ້ງມາແລ້ວມັນມີສະແກນພ້ອມໃດ໋ ແຕ່ເຄື່ອງນີ້ຄືວ່າບໍ່ມີເນາະ. ເພາະສະນັ້ນຊິພາເຮັດເລີຍ. ທຳອິດເຮົາກໍເຂົ້າໄປ Google ຫຼືວ່າ Chrome ກໍໄດ້ ບໍ່ເປັນຫຍັງເນາະ. ເຮົາກໍເສີດຫາຄຳວ່າ ນີ້ ອັນນີ້ເສີດໄວ້ເທື່ອໜຶ່ງແລ້ວເນາະ ແຕ່ລະລຸ້ນເນາະ ເສີດໄປໂລດ ແລ້ວມັນກໍຈະຂຶ້ນມານີ້ ເອົາໂຕແລກເລີຍ ທຳອິດເລີຍເນາະ Epson EcoTank L310 Series Ink Tank Printer ເນາະ. ເຂົ້າມາໜ້ານີ້ ແລ້ວມັນກໍຊິຄົ້ນຫາເນາະ ນີ້ ລະບົບປະຕິບັດການ Windows ກວດພົບແລ້ວ. ຄັນຜູ້ໃດກວດບໍ່ພົບ ກໍເຮົາກໍຄລິກນີ້ ແລ້ວກໍເລື່ອນຫາ ແລ້ວມັນກວດພົບແລ້ວເນາະ. ເຮົາກໍຊິເລື່ອນໆໆລົງມາລຸ່ມນີ້ ມັນຊິເຫັນ Driver ເຮົາກົດເຂົ້າໄປເລີຍ. ນາ ໄວເວີຍ ກົດເຂົ້າໄປແລ້ວເຮົາກໍຊິເຫັນເນາະ Scanner Driver for Windows ຈັກບິດ ເຮົາກໍເລືອກເອົາ ເລືອກດາວໂຫຼດ. ຫຼັງຈາກນັ້ນຄອມເຮົາກໍຊິດາວໂຫຼດເນາະ ແຕ່ໂຕນີ້ມັນດາວໂຫຼດແລ້ວ ແລ້ວມັນກໍຊິບໍ່ໄດ້ດາວໂຫຼດ. ຫຼັງຈາກນັ້ນເຮົາກໍກົດ Accept ເນາະ ໃຫ້ມັນດາວໂຫຼດ. ຫຼັງຈາກມັນດາວໂຫຼດແລ້ວ ພວກເຮົາກໍໄປຕິດຕັ້ງເນາະ. ໂຕນີ້ເຄີຍດາວໂຫຼດແລ້ວ ແຕ່ວ່າຊິພາໃຫ້ເບິ່ງຈົນຈົບເນາະ. ມັນດາວໂຫຼດຢູ່ ກຳລັງດາວໂຫຼດ. ຄອມບາງໜ່ວຍກໍຊິຂຶ້ນຢູ່ແຈນີ້ ແຈເທິງນີ້ ບາງໜ່ວຍຂຶ້ນຢູ່ແຈລຸ່ມພີ້. ກຳລັງດາວໂຫຼດຂຶ້ນກັບອິນເຕີເນັດ ຜູ້ໃດແຮງມັນກໍຊິໄວ ຄັນອິນເຕີເນັດຊ້າກໍຊິຊ້າອືດອາດຢູ່ນີ້ແຫຼະ. ລໍຖ້າແປັບໜຶ່ງ ໃຊ້ເວລາໜ້ອຍໜຶ່ງເນາະ ອົດໃຈລໍແປັບໜຶ່ງ. ປຶ້ງ ໂອເຄ ແລ້ວແລ້ວເນາະ. ແລ້ວເຮົາກໍມາເປີດໂຟນເດີມັນໂລດແລ້ວບາດນີ້. ໃນອັນນີ້ເຄີຍໂຫຼດມາໄວ້ແລ້ວເນາະ. ເຮົາກໍຄລິກເຂົ້າໄປ ຕິດຕັ້ງເນາະ ກົດ Yes ຕິດຕັ້ງ Next ເລີຍ I accept the term ເອົາ ສ່ຳນັ້ນກ່ອນ Next ໄປ. ມັນກຳລັງ install ຢູ່ຕອນນີ້ເນາະ installing installing ຢູ່. ຊັດເຈນຢູ່ບໍ່? ໂຟກັສບໍ່? Finish ຖືວ່າເປັນການສຳເລັດເນາະ ອອກໄດ້. ແລ້ວເຮົາກໍມາກວດເບິ່ງຢູ່ນີ້ ນີ້ເລື່ອນເບິ່ງຢູ່ແຖບ Start ນີ້ເນາະ. ຄັນບໍ່ເຫັນ ຄີເຂົ້າໄປນີ້ກໍໄດ້. ຫຼັງຈາກນັ້ນມັນສະແກນບໍ່ໄດ້ເທື່ອໃດ ເຮົາຕ້ອງໄດ້ restart ຄອມກ່ອນເນາະ. ແຕ່ວ່າຊິບໍ່ໄປຂັ້ນຕອນ restart ເນາະ ຊິບອກຂັ້ນຕອນສະແກນເລີຍ. ເຂົ້າໄປປຶບ ກົດເຂົ້າໄປ ສະແກນ ແນ່ ມັນຈະຂຶ້ນມາເນາະ ການຕັ້ງຄ່າຕ່າງໆຢູ່ນີ້. ຢູ່ລຸ່ມນີ້ມັນຊິມີບ່ອນເລືອກເນາະ ບ່ອນ Image Format ແມ່ນບໍ່? ເອີ ແມ່ນແຫຼະ. ເຮົາຊິເລືອກເປັນ JPEG ກໍໄດ້ ເລືອກເປັນໄຟລ໌ອັນໃດກໍໄດ້ເນາະ PDF ກໍມີ ເລືອກເອົາຢູ່ນີ້ເນາະ. ສ່ວນຂ້າພະເຈົ້າເລືອກເປັນ JPEG ແລ້ວກໍມີບ່ອນໂຟນເດີ ເຮົາຊິເຊບໄວ້ນີ້ ຈະເອົາໄວ້ Desktop ບໍ ຫຼືວ່າຊິເອົາໄວ້ Picture ຢູ່ໃສເນາະ ເອົາແຕ່ມັກ. ຂ້າພະເຈົ້າເລືອກໄວ້ Desktop. ຫຼັງຈາກນັ້ນພວກເຮົາກໍສະແກນ ທຳການສະແກນ ເອົາຕົວນັ້ນ ເອົາຫຍັງກໍໄດ້ ສະແກນ. ເຮົາຈະເທສໃຫ້ເບິ່ງເດີ ຊິໄດ້ບໍ່? ອີ່ຫຍັງກໍໄດ້ ກົດເຂົ້າໄປ ນີ້ ສະແກນ. ເຄື່ອງກໍເຮັດວຽກອຶດອາດອຶດອາດ ກຳລັງໄປ. Scanning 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 ແລ້ວມັນກໍຊິເຫັນຢູ່ນີ້ເນາະ ເວລາເຮົາສະແກນແລ້ວ ນີ້ຮູບພາບທີ່ເຮົາສະແກນ ຖືວ່າໂອເຄເນາະ ສະແກນອອກມາໄດ້ແນ່. ເຮົາຢາກເຊບຢູ່ໃນກໍເຊບໄວ້ ບໍ່ໄດ້ຢາກເອົາໄປໃສເນາະ. ຖືວ່າສຳເລັດ ເອົາເຄັດລັບນ້ອຍໆມາຝາກກັນເນາະ ຄົນທຳງານຢູ່ຫ້ອງການທັງຫຼາຍ. ຂອບໃຈເດີ ຄັນມັກ ຄັນຊື່ນຊອບຄລິບນີ້ ກົດໄລກົດແຊໃຫ້ແດ່ເດີ ຂອບໃຈ.